ນ. ໂອ້ ພີ່ນ້ອງ ເປີດພາບມາຕອນເຊົ້າໆມື້ນີ້ ພີ່ນ້ອງເອີຍເນາະ. ປ້າ ມີອີ່ຫຍັງເນາະກິນໃນນີ້ເນາະ? ໄຂ່ໄກ່. ຈັກໜ່ວຍ ຈັກໜ່ວຍ? ໂອ້ຍ ພີ່ນ້ອງເອີຍເນາະ. ເອົາ ເອົາ ກິນເຂົ້າເລີຍ. ໂດຍພໍ່ ໂດຍ. ເອົາ ແຊບໆ ແຊບໆ. ກິນເຂົ້າກັບຕົ້ມໄຂ່. ຈັ່ງພໍແລ້ວ ຈັ່ງສວຍຈັ່ງງາມນີ້ ພີ່ນ້ອງເອີຍເນາະ. ເອົ້າ ອັນໄປທາງໃດເບິດໄດ້ຊະນີ້ ແມ່ຕູ້? ແມ່ຕູ້ກໍໄປສັກຢາ ສັກແຂນນີ້. ເອົ້າ ເພິ່ນເປັນຫຍັງ? ເລື່ອງບໍ່ດັງແຂນ. ເລື່ອງກົງມີໄປສົ່ງ. ໂອ້ ເຮົາໄປສັກ ແບບມັນເຈັບ ມັນຕີງເຮົາບໍ່ໄດ້ເລີຍ. ແມ່ນລະ. ເອົ້າ ມັນເຈັບຕາມກະດູກ ຕາມເສັ້ນ. ຊ່າງເປັນແທ້ເນາະ. ເຈົ້າວ່າເປັນນຳບໍ່ໄດ້ເຮັດວຽກບໍ່ຈັກ. ຈັກຈັງຫວະ. ຕອນເຮັດວຽກບັດບໍ່ເປັນຫຍັງ ບັດແລ້ວວຽກແລ້ວບັດເຈັບເນາະ. ເຈັບ. ສະແດງວ່າເປັນໂລກຢາກເຮັດວຽກແລ້ວນີ້ ພີ່ນ້ອງເອີຍເນາະ. ກິນ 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 ເອົາ ກິນ. ມີແຕ່ປ້າລົງຖາມຫາ ພີ່ນ້ອງເອີຍເນາະ. ໂອ້ຍ ວ່າຊັ້ນ ບ່າວຈັນນີ້ຄືບໍ່ເຫັນຖ່າຍນ້ອງ ອັນວ່າໃຈດີແດ່ ວ່າຊັ້ນ ພີ່ນ້ອງເອີຍເນາະ. ຖ່າຍອັນ ມື້ນັ້ນລາວອັນຊັກຜ້າມື້ນັ້ນເນາະ. ເອົາ ມື້ນີ້ພ້ອມກັນເລີຍ ມື້ນີ້ ພີ່ນ້ອງເອີຍ ສອງຄົນ ນ້ອງລ້ຽງ ນ້ອງໃຈດີ ມື້ນີ້ ພີ່ນ້ອງເອີຍເນາະ. ນ້ອງອັນແຕງຈິງເດ້ຊະ ຊັກຜ້າ. ໄຂ່ຄົນລະໜ່ວຍກໍອີ່ມ ພີ່ນ້ອງເອີຍເນາະ. ທາງພໍ່ຕູ້ເພິ່ນກະກິນງ່າຍຢູ່ງ່າຍ. ຈ້ຳອັນແຈ່ວໝາກພິກ. ກິນເຂົ້າແລ້ວລະ ພໍ່ຕູ້ຊິໄປຢູ່ໂຮງງານ ເພາະວ່າຕ່າງລູກຊິໄປບັດເຊີນ. ໂອ້ ລູກຊາຍໄປບັດເຊີນມື້ນີ້. ບັດເຊີນອັນງານແຕ່ງບໍ່ພໍ່? ບັດເຊີນຢູ່ ເຂົາເອົາເມຍ. ອໍ ຢູ່ໂຮງຮຽນຊຸມເຈົ້າຮຽນນີ້ບໍ່? ໂດຍ ແມ່ນລະ. ໂອ້ ເຫັນຢູ່ມື້ກີ້ນີ້ກາຍມາເນາະ. ກາຍມາກີ້ນີ້ເຫັນອັນວ່າໂຕະເຕັມຢູ່ ພີ່ນ້ອງເອີຍ. ມີແຕ່ງານດອງໄດ໋ຍາມນີ້ເນາະ. ຊຸມເຈົ້າໄດ້ບໍ່ໄດ້ນັ້ນບໍ່? ບໍ່ໄດ້ໄປນຳເພິ່ນບໍ່? ຍັງບໍ່ທັນມີກຽດເນາະ. ຍັງນ້ອຍຢູ່ ເພິ່ນຍັງບໍ່ທັນເຊີນເນາະ. ພີ່ນ້ອງ ຈັກໜ້ອຍ ຈັກໜ້ອຍພຸ້ນແຫຼະ ພີ່ນ້ອງເອີຍເນາະ. ຈັກໜ້ອຍນີ້ບໍ່ມີຮອດເງິນຊິໃສ່ຊອງພຸ້ນແຫຼະນີ້. ມີແຕ່ງານດອງເດ້ນີ້ ພີ່ນ້ອງເອີຍເນາະ. ຜູ້ທາງເຂົາບ່າວບຸນ ອັນເພິ່ນກະສຳພາດອັນວ່າພໍ່ນ້ອງອັນນັ້ນເພິ່ນຢູ່ເນາະ. ຈັກມື້ໃດຊ່າງມາ ເພິ່ນບອກຢູ່ບໍ່? ບໍ່ໄດ້ເວົ້ານຳຊຸມເຈົ້າບໍ່? ບໍ່. ຊ່າງຄາວຽກ. ໂອ້ ຊ່າງຍັງຄາວຽກຢູ່ ກໍບໍ່ມີງານເຮັດແຫຼະນີ້ເນາະ. ຍັງບໍ່ມີອັນຄວາມຄືບໜ້າໄດ້ຊັ້ນນີ້ ພີ່ນ້ອງເອີຍ. ເອົາ ກິນ ກິນ ກິນນຳ ກິນນຳ ເວົ້ານຳເນາະ. ກິນເລີຍ ເອົາເລີຍ ເອົາເລີຍ. ແລ້ວເວົ້າອັນ ຫາກະຕື່ນຍັງບໍ່ທັນຢາກ ພີ່ນ້ອງເອີຍເນາະ. ດຽວກັບເມືອຈັກຊິມີຫຍັງກິນແຫຼະ. ຕື່ນແລ້ວກະມາເລີຍ ບ່າວຈັນກະໄດ້ ພີ່ນ້ອງ. ໃຫ້ເຂົາບ່າວຍາວບ່າວນິວເພິ່ນໜຶ້ງເຂົ້າຖ້າເນາະ. ຈັກເພິ່ນຊິກິນເຂົ້າກັບຜູ້ສັງແຫຼະ. ຊິບໍ່ມຸ້ມຕົ້ມໄຂ່ຄືຊຸມເຈົ້ານີ້ແຫຼະເນາະ. ແມ່ນ. ຂຽດນ້ອຍມີບໍ່ຢູ່ພີ້? ຂຽດນ້ອຍ ບໍ່ມີ. ຮະ? ເນາະ ກໍງອຍ. ເອົາມາແມ່ ມາກິນນະແມ່. ໂອ້ຍ ອາຍແລ້ວໝໍນີ້ ພີ່ນ້ອງເອີຍເນາະ. ໜາວເນາະ ເມື່ອຄືນ. ອີ່ມເບິດຄູ່ຄົນແລ້ວບາດນີ້ ຕາຍແລ້ວ ພີ່ນ້ອງເອີຍເນາະ. ເຫຼືອແຕ່ພໍ່ຕູ້ຜູ້ດຽວ ໄຂ່ອັນຄົນລະໜ່ວຍກໍອີ່ມເລີຍ. ແມ່ຕູ້ເພິ່ນເປັນແນວໃດພໍ່? ອັນຄືວ່າເຈັບເນາະ. ເຈັບແຂນ. ຢູ່ຊື່ໆນີ້ກໍເຈັບ? ເຈັບ ຢູ່ຊື່ໆກໍເຈັບ. ໂອ້ ແລ້ວມັນເປັນຈັ່ງໃດ? ບອກວ່າພໍ່ຕູ້ສົງໄສເປັນປາດົງ. ປາດົງ ປາດຸກ ປາດົງ. ຢ້ານປາດົງຕາມເບິ່ງເນາະ. ໂດຍ ແມ່ນ. ປາດົງກິນເສັ້ນ ປາດົງອັນນັ້ນ ປາດົງເຂົ້າເສັ້ນ. ໂອ້ຍ ຕາຍ. ເພາະວ່າບໍ່ໄດ້ເຮັດວຽກກໍເຈັບ. ເຮັດວຽກ ຍໍຫຍັງກໍບໍ່ເປັນເລີຍ ຍໍບ່ວງ ທຳບ່ວງນີ້ກໍບໍ່ເປັນ ຍໍເລີຍ. ກິນໜ້ອຍໃຫ້ຈັ່ງພໍຈັ່ງຫຸ່ນດີເນາະ. ຈັ່ງພໍຈັ່ງຫຸ່ນນ້ອຍໆ ພີ່ນ້ອງເອີຍ. ນ້ອງລ້ຽງເພິ່ນກໍໄດ້ ກິນເຂົ້າ ໄຂ່ໜ້ອຍດຽວກໍອີ່ມແລ້ວ. ເພິ່ນພາໄປສັກຢູ່ໃສນີ້? ສັກຢູ່ລະບາວ. ໂອ້ ໄປຫວຽດພຸ້ນ. ໂອ້ ຢູ່ແຖວບ້ານດົງບ້ານຫຍັງນີ້ບໍ່ມີບໍ່? ມີ ແຕ່ຫາກວ່າເພິ່ນຈະໄປຫວຽດ ຊື້ໄກ່ເລີຍ ຊື້ໄກ່ຜູກແຂນລົດ. ໂອ້ ຍັງບໍ່ໄດ້ຜູກແຂນໄດ້ນີ້ເນາະ. ໂອ້ ໂດຍ ມື້ອື່ນບໍ່ລູກ? ໂດຍ. ມື້ນີ້ຕຽມໄກ່ມື້ນີ້. ໂດຍ ຕຽມຊື້ໄກ່ກ່ອນ. ມີຫຍັງແດ່ ອັນມີຫຍັງແດ່ ໃຫ້ເພິ່ນ ໃຫ້ຄົນ ໃຫ້ໝູ່ຄູ່ກິນມີຫຍັງແດ່? ຮະ? ເອົາ ມື້ອື່ນນີ້ມາຕ້ອນຮັບອັນລົດໃໝ່ນ້ອງເພິ່ນເດີ ພີ່ນ້ອງເນາະ ມື້ອື່ນ. ແຕ່ວ່າທາງລະບ່າວນີ້ຊິເມືອປະແລ້ວມື້ນີ້. ຮະ? ເມືອໃດ ເມືອບໍ່ ລູກເມືອບໍ່? ແມ່ນ ເພາະວ່າເປັນວັນແມ່ ວັນແມ່ກໍເມືອກາບແມ່ກ່ອນ ເມືອຜູກແຂນແມ່ກ່ອນ ເພາະມື້ນີ້ແຫຼະວັນແມ່ເນາະ ວັນທີ 8 ສິງຫາ ເອີຍ ວັນທີ 8 ອັນ ມີນາເນາະ ວັນແມ່ຍິງລາວ ແມ່ນບໍ່? ໃສ່ນ້ອງເຕັງກິງ ອັນນ້ອງ ອັນເດ້ ນ້ອງໃຈດີເດ້ ອ່ະ ມາພີ້ ມາພີ້ ມານັ່ງອັນຮຽງກັນແດ່ ລະບ່າວອັນຊິເມືອປະໄດ້ເດ້ນີ້ເນາະ ລະບ່າວບໍ່ໄດ້ອັນຢູ່ງານນຳ ກະລະບ່າວຊິຊ່ອຍອັນຄ່າຊື້ໄກ່ຈັກໂຕໜຶ່ງ ພໍໄດ້ອັນຜູກແຂນລົດໃໝ່ຊຸມເຈົ້າມື້ອື່ນເນາະ. ໂດຍ ແມ່ນ. ເພາະວ່າລະບ່າວຊິຂໍໂຕເມືອປະກ່ອນມື້ນີ້ ພີ່ນ້ອງເອີຍ. ມາຫຼາຍມື້ແລ້ວ ເງິນເບິດແລ້ວ ເມືອຫາຂໍເງິນ ອັນນ່າ ເງິນເອື້ອຍ ເງິນເມຍກ່ອນ ເມືອຫາຂໍເງິນເອື້ອຍຊຸມເຈົ້າກ່ອນເນາະ. ອ້າວ ແລ້ວຂະໜົມ ອັນລູກອ່ະ ເອົາກິນແມ່ ຍັງອັນ ຍັງຄົນລະລູກຜູ້ໃດນີ້ເນາະ. ເອົາໄວ້ໃຫ້ແມ່ເຖົ້າ. ເອົາແມ່ຕູ້ຍັງ ໂອ້ ເຈັບແບບນັ້ນ ໃຫ້ລາວກິນໄຂ່ບໍ່ໄດ້ເດ້ ມັນແຮ່ງຜິດແຫຼະ. ເອີ ກົງມີ ກົງມີກໍຍັງບໍ່ໄດ້ກິນເຂົ້າບໍ່? ຫາເວົ້າຄົນຫຼາຍບໍ່ມື້ອື່ນ? ເວົ້າຄົນຈັກຄົນມື້ອື່ນ? ເວົ້າຄົນມາອັນຜູກແຂນ ເວົ້າຈັກຄົນ? ເອົ້າ ນຳບ້ານບໍ່ໄດ້ບອກໃຜບໍ່ຊະ? ຍັງບໍ່ໄດ້. ໝູ່ຄູ່ຫຼາຍບໍ່? ໝູ່ຊຸມເຈົ້າຫຼາຍບໍ່? ບໍ່ມີເລີຍ ມີແຕ່ສາມເອື້ອຍນ້ອງນີ້ ໝູ່ນະ. ມີແຕ່ນ້ອງໄຊ. ຢ່າລືມບອກນ້ອງໄຊເດີ. ນ້ອງໄຊວ່າຊິມາຖ່າຍຄລິບ. ມື້ ໃກ້ມື້ແລງນີ້ບອກທາງບ່າວເພິ່ນ ໄດ້ຢູ່ແລ້ວເພິ່ນນີ້ເມືອແລ້ວ ບອກຢູ່ນັ້ນ ຜູ້ໃດຢູ່ກໍບອກເບິດທຸກຄົນເດີ. ດຽວຊິວ່າ ໂອ້ຍ ບໍ່ບອກແລ້ວ ເພິ່ນບໍ່ມາເດ້ເນາະ. ບອກແລ້ວມື້ອື່ນຈຶ່ງອັນ ຈັກໂມງ? ມື້ອື່ນຈັກໂມງ? ຕອນເຊົ້າ ສ່ຳປະມານນີ້ບໍ່? ສ່ຳນີ້ແຫຼະ. ປະມານວ່າຕາເວັນຂຶ້ນນະ. ຄຳວ່າສວຍ ຄຳວ່າເຊົ້າກວ່ານີ້ນັ້ນ ພວກລາວບ່າວນີ້ຊິບໍ່ໄດ້ອັນ ມາບໍ່ທັນຫວາ. ຊິປະມານນີ້ຊິທັນຢູ່ ຫຼາຍຄົນຢູ່. 16 16. ຄັບ ມີຫຍັງແດ່ມື້ອື່ນ? ບໍ່ໄດ້ມີອັນນັ້ນແດ່ເນາະ ບໍ່ໄດ້ມີພາຄົງພາຂວັນແດ່ເນາະ ບໍ່ມີເນາະ. ມີແຕ່ຜູກແຂນຮັບເພິ່ນຊື່ໆເນາະ. ທຳອັນນ່າ ເອີ້ນນຳປາກນຳຄໍນຳຜູ້ຫຼັກຜູ້ໃຫຍ່ເພິ່ນຜູກແຂນໃຫ້ ໃຫ້ອັນເປັນລົດໂຊກລົດໝານເນາະ. ອັນມື້ວານນີ້ຄືວ່າເຫັນໃນຄລິບບ່າວບຸນເພິ່ນບໍ່ ວ່າຄືວ່າພໍ່ອັນຖືກຫຍັງ ຖືກຕີຖືກຫຍັງແມ່ນບໍ່? ຮະ? ພໍ່ອັນນັ້ນ ພໍ່ລີລາວເມົາເຫຼົ້າແລ້ວລາວຕີ ບ້ານນ້ອງແດງ. ເວລາລາວເມົາເຫຼົ້າແລ້ວລາວລັດລົດຢູ່ແຄມທາງ ລົດໃຫຍ່. ກໍໄດ້. ພໍ່ນ້ອງຫຍັງເກາະ? ພໍ່ລີ ຢູ່ບ້ານໜອງແດງ. ຢູ່ທາງຫ່າງມານີ້. ແມ່ນ. ພໍ່ເຮົາຫຼິ້ນນຳລູກລາວ ແຕ່ລາວຢາກຕີ. ລາວຕີລູກລາວອີກ. ອ້າວ ພີ່ນ້ອງເນາະ ອັນນີ້ແຫຼະ ຄົນເມົາຢ່າໄປຖືໄປຊາຄົນເມົາເນາະ. ຖ້າຄົນອື່ນນະ ຄົນອື່ນຕີຄືນນະ ພໍ່ເຮົາແລ່ນໜີ. ຂັບລົດ. ໄຄຢູ່ດອກຊັ້ນເນາະ ທີ່ວ່າຖືກກັນວ່າໄວລຸ້ນລຸມຕີຈັ່ງຊັ້ນຈັ່ງຊີ້ນະ ບໍ່ແມ່ນເນາະ ຄົນເມົາຊື່ໆເນາະ. ຢ່າໄປຖືຄົນບ້າ ຢ່າໄປຊາຄົນເມົາ ເພິ່ນເວົ້າຢູ່ເນາະ. ໄປຊາຄົນບ້າຄົນເມົານີ້ແລ້ວແຫຼະ ພີ່ນ້ອງເອີຍເນາະ. ນ້ອງອັນໃຈດີ ອັນຂີ່ເປັນໄດ້ບໍ່ລົດເຈົ້າ? ເປັນຢູ່. ຍັງເນາະ ແຕ່ວ່າຍັງບໍ່ແຂງສ່ຳນ້ອງລ້ຽງເພິ່ນເນາະ. ນ້ອງລ້ຽງເພິ່ນ ໃຫ້ນ້ອງລ້ຽງຂັບກ່ອນເນາະ ແລ້ວກໍຄ່ອຍຮຽນເອົາ. ບໍ່ຟ້າວ ເວລາຊ້ອນກັນກໍໃຫ້ອັນນ້ອງລ້ຽງຂັບເນາະ. ໃຜສະຂັບໄປ ອັນເວລາໄປຫຼິ້ນນຳເຮືອນລະບ່າວພຸ້ນ? ຜູ້ນີ້ບໍ່? ລະວັງເດີເນາະ. ເຫັນຢູ່ມື້ອັນວານນີ້ວ່າລະບ່າວນັ່ງກິນເຂົ້າຢູ່ ເຫັນ ວ່າຊິເມືອອີກ ເມືອລະບ່າວວ່າ ພາໄປໂຮງໝໍ ລາວໃຫ້ພາໄປໂຮງໝໍ ກໍເລີຍກັບຄືນ. ໃຜພາໃຜ? ພາລະບ່າວ ລູກລາວ ລູກລາວ ບ່າວຄຳວ່າ. ລູກລາວກັບຜູ້ດັງ. ໂອ້ ແລ້ວກໍພາລາວໄປໂຮງໝໍອີກ. ໂດຍ. ໂອ້ຍ ເສື້ອພີ່ນ້ອງເອີຍເນາະ ລະມັດລະວັງ. ຕອນກາງຄືນລາວກໍໄປໂຮງໝໍ ລູກລາວບໍ່ສະບາຍອີກຄົນ. ໄປໂຮງໝໍຢູ່ ສອງຄົນ ລູກລາວບໍ່ສະບາຍ. ໄປໂຮງໝໍຢູ່ໃສ? ຢູ່ບ້ານດົງ. ອັນຄົນໃດ? ອັນນີ້ບໍ່? ຢູ່ເຮືອນຫຼັງນີ້ ເຮືອນໃດ? ໂອ້ ລູກລາວສອງຄົນບໍ່ສະບາຍ. ມັນໜາວເດ້ ອາກາດມັນປ່ຽນແປງ ພີ່ນ້ອງເອີຍເນາະ ດຽວຮ້ອນດຽວໜາວເນາະ. ເມື່ອຄືນນີ້ກໍນອນ ໂອ້ ໂຕ ບໍ່ໄດ້ເປີດຮອດພັດລົມເມື່ອຄືນນີ້ ໜາວເນາະ ຄົດຕາຈອດ. ສະແງດໄດ້ບ້ານເຈົ້າເອີ້ນເນາະ. ບໍ່ໄດ້ຄືຈັກດີ້ເດ້ພີ່ນ້ອງ ແຕ່ລະຄົນເນາະ ບໍ່ໄດ້ຄືອັນຄົນຊົນເຜົ່າ. ນ້ອງອັນໃຈດີແຮງກະເຕັກເນາະ ນ້ອງໃຈດີຍັງຄືຄົນອັນ ຜູ້ທາງລຸ່ມພຸ້ນເນາະ ກັບນ້ອງລ້ຽງກໍຄືຄົນຫວຽດຄົນຫຍັງໄປພຸ້ນ. ບໍ່ຄືຄົນອັນຊົນເຜົ່າຈັກດີ້ພີ່ນ້ອງ ສອງຄົນເພິ່ນເນາະ. ມື້ນີ້ຢຸດ ມື້ນີ້ຕິ ວັນເສົາເນາະ. ມື້ວັນຈັນກໍຢຸດ. ເອີຍ ວັນອາທິດບໍ່ມື້ນີ້? ມື້ວັນທິດ ວັນທິດມື້ນີ້ເນາະ ມື້ນີ້ວັນເສົາເນາະ. ເປັນວັນແມ່ຍິງເດ້ພີ່ນ້ອງ ມື້ນີ້ເປັນວັນແມ່ຍິງລາວເນາະ. ເປັນວັນແມ່ຍິງອັນສາກົນ ແມ່ຍິງລາວເນາະ. ຊຸມເຈົ້າກໍແມ່ຍິງຄືກັນນີ້ ລະບ່າວກໍເລີຍເອົາຂະໜົມມາໃຫ້ ເນື່ອງໃນໂອກາດວັນແມ່ຍິງເດີ ບໍ່ມີຫຍັງເອົາມາ ປັນນ້ອງອັນວ່າແຕ່ຈິງກິນນີ້ເດີ ໄປເລີຍເນາະ. ພີ່ນ້ອງເອີຍເນາະ ບ້ານກໍກິນໝົດ. ສາມສາວເພິ່ນ ສີ່ສາວ ພີ່ນ້ອງເນາະ ສີ່ສາວ. ນ້ອງອັນຂອງມີກະອີກຈັກໜ້ອຍໜຶ່ງນີ້ກະເພິ່ນໄປສູ່ໄຮ່ອີກແລ້ວນີ້ເນາະ. ຍັງບໍ່ໄດ້ຖາງບໍ່ພໍ່ໄຮ່? ໂອ້ ໂອ້ ພອດເອົາບໍ່ເນາະ ຊິໄປຖາງເອົາບໍ່ໄຫວເດ້ເນາະ. ກິນ ກິນ ກິນໂລດ ກິນໂລດ ລາວເວົ້າອັນນັ້ນຊື່ໆດອກ. ເອົາມາຊັ້ນລະບ່າວ ມື້ນີ້ນັ້ນລະບ່າວເມືອປະເດີ ລະບ່າວເມືອປະ ດຽວບ່າວຊິຊ່ອຍຜູກແຂນລົດເຈົ້າມື້ອື່ນເດີເນາະ. ອັນໃຫ້ອັນຊຸມເຈົ້າໄປຫາຊື້ອັນໄກ່ກໍໄດ້ເນາະ. ພໍຢູ່ບໍ່ໂຕໜຶ່ງນີ້? ບໍ່ພໍ. ຮະ? ພໍຢູ່ບໍ່? ໄກ່ນ້ອຍເນາະ ເອົາໄກ່ຂວັນເອົາເນາະ. ມີໄກ່ຂວັນບໍ່ພໍ່? ໂອ້ ໄກ່ຂວັນນີ້ກໍຕ້ອງເອົາສອງໂຕເດ້ນີ້ ເພາະວ່າສອງຄົນເນາະ ເຈົ້າຂອງວ່າເນາະ. ຕ້ອງເອົາສອງໂຕເດີ ໄກ່ຂວັນ ເພາະວ່າສອງຄົນເດ້ ອັນເຈົ້າຂອງລົດເນາະ ບໍ່ແມ່ນຜູ້ດຽວວ່າ. ແຕ່ວ່າເອົາ ພໍຊື້ມາປຸບແລ້ວກໍໃຊ້ງານຕະຫຼອດເລີຍເນາະ. ນີ້ເດ້ ຄືແບບຊີ້ເດ້ນີ້ ພີ່ນ້ອງ ພາແມ່ຕູ້ໄປສັກຄືສັກຢາເນາະ ກໍຖືວ່າເປັນຍານພາຫະນະທີ່ຈຳເປັນຢູ່ໃນເຮືອນ. ຖ້າວ່າຊື້ລົດຖີບເນາະ ຄືລົດຖີບໄປຊີ້ ບັດຊິຊ້ອນແມ່ຕູ້ໄປກໍບໍ່ໄດ້ເນາະ. ເພື່ອຊິປັ່ນມັນຍາກ. ເອີຍ ພີ່ນ້ອງເອີຍເນາະ ຮ່ຳໄຫ້ເອົາເດີ ກາງຄ່ຳກາງຄືນຈອດກະ ເວລາໄປຫຼິ້ນໄປຫຍັງກະເອົາລັອກຄໍດີໆໂລດເນາະ. ລະມັດລະວັງເອົາເດ້ ເຂົາລັກໄປແລ້ວກໍແລ້ວເດ້ພີ່ນ້ອງ ລັກງ່າຍກັນແທ້ໆໄດ້ຢູ່ພີ້ເນາະ. ເພິ່ນປຸບແລ້ວກໍໄປແລ້ວກໍແລ້ວເດ້ ເພາະວ່າລົດມັນຄືລົດ ມັນໃກ້ຊາຍແດນແດ່ ແລ້ວກະຢູ່ເຂດນີ້ມັນກະເປັນທາງນອກ ບໍ່ຄ່ອຍມີກ້ອງວົງຈອນເນາະ ຕາມຫາຍາກເນາະ ລັກປຸບໄປແລ້ວກໍແລ້ວແຫຼະ. ບອກພໍ່ຢູ່ບໍ່ ບອກແມ່ຢູ່ບໍ່ ມື້ອື່ນເຈົ້າ ບອກເພິ່ນຢູ່ບໍ່ ມາຜູກແຂນລົດ? ບໍ່ໄດ້ບອກບໍ່? ເພິ່ນຢູ່ໄກເນາະ. ເພິ່ນກໍຢູ່ບ້ານນັ້ນ ເມືອງຈັນພຸ້ນບໍ່? ເມືອງແສນ. ບ້ານເມືອງແສນ. ຢູ່ໃນບ້ານເມືອງຈັນ. ແມ່ນບໍ່? ເມືອງຈັນຫຼືເມືອງແສນ? ເມືອງຈັນກໍໄດ້ ເມືອງແສນກໍໄດ້. ຢູ່ໃກ້ກັນເນາະ. ຢ່າເພິ່ນແຫຼະ ເພິ່ນຢູ່ໄກ ວ່າເພິ່ນມີໂອກາດມາພຸ້ນແຫຼະເນາະ. ເພາະວ່າເພິ່ນຢູ່ຄົນລະບ່ອນກັນພີ່ນ້ອງ ພໍ່ກັບແມ່ຢູ່ບ້ານເພິ່ນພຸ້ນເນາະ. ນ້ອງໃຈດີເພິ່ນນີ້ຢູ່ພີ້ ຊິປັກຫຼັກຢູ່ພີ້ເລີຍເນາະ. ຄືນ້ອງເພິ່ນນະຊິບໍ່ໄດ້ ບໍ່ຂໍຢູ່ນຳພໍ່ນຳແມ່ເນາະ ເພາະວ່າຢູ່ນຳພໍ່ຕູ້ດົນແລ້ວເນາະ. ຢູ່ນຳພໍ່ຕູ້ແຕ່ນ້ອຍໆແຫຼະ ເພິ່ນລ້ຽງມາແຕ່ດົນ. ກະພີ້ແຫຼະພີ່ນ້ອງເອີຍ ຈັກໜ້ອຍກະໃຫຍ່ ຄຳບໍ່ຢາກນອນນຳພໍ່ຕູ້ກະພຸ້ນ ນອນເຮືອນເຈົ້າພຸ້ນແຫຼະ. ບອກພໍ່ຕູ້ອັນຊິເອົາດິນໝ່ອງຫັ້ນບໍ່ ໃຫ້ນ້ອງໃຈດີເພິ່ນ. ເນາະ ມີແຕ່ໄປເຮັດໄມ້ຢູ່ຫັ້ນແຫຼະສະບາດນີ້ເນາະລູກເນາະ ແມ່ນບໍ່? ໄປຮື້ອັນຫຼັງເກົ່ານັ້ນອອກກະສ້າງໃໝ່ບາດນີ້ເນາະ. ເອົາເຮືອນແບບໃດ? ຄັນສົມມຸດວ່າເຈົ້າມີເງິນເຮັດເຮືອນ ຊິເຮັດເຮືອນແບບໃດ? ເຮັດຄືເຮືອນນ້ອງອັນແຕງຈິງນີ້ບໍ່? 10 ປີຊີຊາດກໍຍັງບໍ່ໄດ້ເນາະ. ເອີຍ ພີ່ນ້ອງເອີຍເນາະ ເຈົ້າຍັງນ້ອຍ ເຊື່ອວ່າສັກມື້ເນາະ ເຈົ້າຕ້ອງມີເຮືອນເປັນຂອງຕົວເອງ ພີ່ນ້ອງ ມີຄອບຄົວນະ. ໃຫຍ່ມາທຸກຄົນມັນກໍຕ້ອງມີຄອບຄົວ ແລ້ວກໍຕ້ອງມີບ້ານເນາະ. ຕ້ອງມີບ້ານ ແລ້ວກະເຮົາສູ້ເອົາແຫຼະພີ່ນ້ອງເອີຍເນາະ. ຍັງຈັກປີກໍເຈົ້າ? 12 ຜູ້ນີ້ 13. ຖ້າ 1 ເດືອນ ຍັງອີກເດືອນໜຶ່ງ. ອີກເດືອນ ເດືອນ 4 ເດືອນ 4 ນີ້ 13 ເນາະ. ຜູ້ນີ້ໄດ້ເກີດເດືອນຫຍັງ? ບໍ່ຮູ້ ບໍ່ຮູ້ຄັບ ບໍ່ຈື່ ແມ່ບໍ່ໄດ້ບອກບໍ່? ໂອ້ຍເນາະ ບໍ່ຈື່ຮອດວັນເກີດລູກບາດນີ້. ແຕ່ເຈົ້ານີ້ຈື່ຢູ່ເຈົ້າເນາະ. ວັນທີຫຍັງເກາະ? ທີ 4 ເດືອນ 4. ທີ 4 ເດືອນ 4. ໂອ້ ໃກ້ເດ້ນີ້ເນາະ ເດືອນສົງການເດ້ນີ້. ສົງການເຈົ້າກໍຫຼິ້ນຢູ່ບໍ່ຢູ່ພີ້? ມີຄືກັນບໍ່ສົງການຢູ່ບ້ານເຈົ້າ? ມີຢູ່ ແຕ່ວ່າບໍ່ໄດ້ໄປເນາະ. ໂອ້ຍ ຄົນເມົາຫຼາຍໄດ໋ມື້ນີ້ ຕ້ອງລະມັດລະວັງ ຄັນຊຸມເຈົ້າໄປກະເນາະ. ເຂົາຫົດເດ້ ເຂົາຫົດເຂົາກອດໂລດເດ້ ເນາະ. ເຈົ້າຢ່າ ເຈົ້າໄປໂລດ ບໍ່ລອງບໍ່ເຊື່ອ ມື້ອັນສົງການຫະ. ເອີຍ ເນາະ ເອົາ ບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ. ມື້ນີ້ທາງລາວບ່າວຊິຂໍໂຕເມືອປະກ່ອນເນາະ ແລ້ວກະພຸ້ນແຫຼະ ຊິຂຶ້ນມາອີກຈັກສອງສາມມື້ ຊິຂຶ້ນມາໃໝ່ເນາະ. ອັນນີ້ເປັນເງິນໄວ້ຜູກແຂນເດີ ຫຼືວ່າຊ່ອຍວຽກເຈົ້າ ໄວ້ຊື້ໄກ່ນະ. ເອົາເນາະ ລາວບ່າວຊ່ອຍ 100,000 ພໍໄດ້ອັນໄປຊື້ໄກ່ຂວັນມື້ອື່ນເດີເນາະ. ດີໃຈນຳເນາະ ໃຫ້ເປັນລົດໂຊກລົດໝານ ຂັບຂີ່ປອດໄພເນາະ. ຊິໄປໃສຊະມື້ນີ້ ມີວຽກບໍ່? ວ່າຊິໄປເສຍຫຍ້າ. ເສຍຫຍ້າ? ເສຍຫຍ້າມັນ. ເອົ້າ ມັນອອກແລ້ວບໍ່? ຫຍ້າອອກແລ້ວ. ມັນຕໍ່ຊຸມເຈົ້າປູກກ່ອນຕະກີ້ພຸ້ນເນາະ. ສີລົມໆແດ່ມື້ນີ້ພີ່ນ້ອງເອີຍເນາະ ນຸ່ງເສື້ອ ນຸ່ງເສື້ອ ແຂນຍົງແຂນຍາວ. ທາງລາວບ່າວກໍຊິຂໍຂະຍອຍເມືອກ່ອນພີ່ນ້ອງເອີຍເນາະ ເມືອກາບອັນວັນແມ່ເນາະ ເມືອອັນຢູ່ນຳແມ່ກ່ອນພີ່ນ້ອງເອີຍ. ແຕ່ວ່າເມືອກໍຄືຊິຄ່ຳ ຄືຊິຮອດເນາະ. ເມືອຍ້ອນຫຼັງເອົາ ມື້ອື່ນທີ 9 ທີ 10 ປະມານທີ 11 ພຸ້ນແຫຼະ ຊິຂຶ້ນມາໃໝ່ເນາະ. ໄປຊັ້ນ ເອົາພາເຂົ້າໄວ້ລູກເນາະ. ຕຽມມັນເມືອປ້າກ່ອນເນາະ. ຊັ້ນໆ ລາວບ່າວຂໍໂຕລາກ່ອນເດີ. ເຈີກັນໃໝ່ເດີ ມື້ໜ້າເດີເນາະ. ສະບາຍດີນ້ອງໃຈດີເພິ່ນກັບນ້ອງລ້ຽງ ພີ່ນ້ອງ ນ້ອງລ້ຽງນັ້ນແຫຼະເນາະ. ທາງພໍ່ຕູ້ເພິ່ນ ຊິແມ່ນເພິ່ນຢາກໃສ່ນ້ອງລ້ຽງແຫຼະ ເພາະວ່າລາວລ້ຽງເດ້ ລາວລ້ຽງມາເດ້ເນາະ. ກໍເລີຍເອີ້ນພ້ຽນໜ້ອຍໜຶ່ງ ກໍເປັນນ້ອງລ້ຽງ. ໂອເຄ ໄປພໍ່ ຈັ່ງຊັ້ນລູກເມືອປ້າກ່ອນເດີພໍ່ເດີ. ໂດຍເນາະ ມື້ອື່ນບໍ່ໄດ້ຢູ່ນຳ ຝາກກັນໝູ່ຄູ່ພຸ້ນແຫຼະ ມາຜູກແຂນນຳມື້ອື່ນເດີ. ໂດຍພໍ່ ໂດຍເນາະ ເອົາເມືອປ້າກ່ອນມື້ນີ້ເນາະ. ອາກາດດີມື້ນີ້ພີ່ນ້ອງເອີຍ ລົມເຢັນ. ໄປເນາະ ພົບເຈີກັນໃໝ່ເດີພີ່ນ້ອງເດີເນາະ. ທາງບ່າວຈັນຂໍໂຕເດີນທາງລ່ຳລາກ່ອນເນາະ ພົບກັນໃໝ່ອີກມື້ໜ້າເນາະ ຢູ່ບ້ານກະດັບ ພີ່ນ້ອງ ບ້ານຂອງນ້ອງໃຈດີ ແຕງຈິງ ພີ່ນ້ອງເອີຍ ແລ້ວກະນ້ອງລ້ຽງເນາະ ສາມສາວນ້ອງນ້ອຍເພິ່ນ ພີ່ນ້ອງເອີຍ ທີ່ວ່າຫຼາຍຄູ່ຫຼາຍຄົນກະແວະວຽນເຂົ້າມາຢ້ຽມມາຢາມເນາະ ກະມີຂ່າວຄາວດີໆແຕກຕ່າງກັນໄປເນາະ. ນ້ອງແຕງຈິງກະມີຂ່າວດີເລື່ອງບ້ານ ພີ່ນ້ອງເອີຍເນາະ. ນ້ອງລ້ຽງ ນ້ອງໃຈດີກະມີຂ່າວດີເລື່ອງລົດເລື່ອງລາງ ພີ່ນ້ອງເອີຍເນາະ. ລຸ້ນກັນຕໍ່ໄປເດີພີ່ນ້ອງເອີຍເນາະ ພວກນ້ອງເພິ່ນຊິມີອີ່ຫຍັງເຂົ້າມາໃນຊີວິດແດ່ເນາະ ກະເອົາຂຶ້ນຢູ່ກັບທາງປ້າລຸງໃຈດີທັງໝົດແຫຼະພີ່ນ້ອງເອີຍເນາະ. ທາງພວກເຮົາໄດ້ແຕ່ຖ່າຍທຳໃຫ້ພີ່ນ້ອງເບິ່ງເນາະ ການເປັນຢູ່ຂອງພວກນ້ອງເພິ່ນກະແຕກຕ່າງກັນໄປ. ນ້ອງລ້ຽງກະເປັນກຳພ້າເນາະ ພໍ່ແມ່ປະກັນໄປຊັ້ນພີ່ນ້ອງເນາະ. ນ້ອງໃຈດີກະພໍ່ແມ່ຖິ້ມປະຕັ້ງແຕ່ນ້ອຍວ່າຊັ້ນຊະເນາະ ຢູ່ນຳພໍ່ຕູ້ ແລ້ວກະນ້ອງແຕງຈິງກະເປັນຄົນທີ່ຄ້າຂາຍເນາະ ຄອບຄົວຢູ່ຄົບກັນຢູ່ ນ້ອງອັນແຕງຈິງເພິ່ນ ພີ່ນ້ອງເອີຍເນາະ. ກະຈັ່ງໃດກະຕິດຕາມເບິ່ງຊົມເນາະ ຄລິບໜ້າອີກຕື່ມ. ຄລິບນີ້ໄປກ່ອນພີ່ນ້ອງເອີຍ ສະບາຍດີ.